ສະບາຍດີໝົດທຸກຄົນ, ຕອນນີ້ພວກເຮົາກໍຍັງຢູ່ຕະຫຼາດເຊົ້າຄືເກົ່ານະ ຕໍ່ຈາກຄລິບທີ່ແລ້ວ. ຕອນນີ້ພວກເຮົາຢູ່ທີ່ຊັ້ນສາມທຸກຄົນ, ກໍມີຮ້ານຄ້າຮ້ານຫຍັງຂາຍຄຳນີ້ຫຼາຍເນາະທຸກຄົນ. ດຽວຈະພາທຸກຄົນຍ່າງຂຶ້ນໄປຊັ້ນທີສີ່ ວ່າເພິ່ນຂາຍຫຍັງຢູ່ຊັ້ນທີສີ່ນະ. ຢູ່ຊັ້ນສອງ ຊັ້ນສາມນີ້ແມ່ນເພິ່ນຂາຍຄຳບໍ່ທຸກຄົນ? ຢູ່ທາງຂ້າງນີ້ຄົນເຕັມນີ້ແມ່ນເຂົາເຈົ້າມາຊື້ຄຳບໍ່ ຫຼືມາຂາຍ ບໍ່ແນ່ໃຈຄືກັນ, ແຕ່ວ່າຄົນເຕັມອີ່ຫຼີທາງນັ້ນ ສີພັນເລີຍບໍ່ຍ່າງໄປທາງ. ນີ້ເປັນຊັ້ນທີສີ່ຂອງຕະຫຼາດເຊົ້າທຸກຄົນ. ກໍໜ້າຈະເປັນເຂົາເຈົ້າຂາຍເປັນເຄື່ອງຫັດຖະກຳ ເປັນແຜ່ນແພຂອງຜ້າຂອງລາວເຮົານີ້ແຫຼະທຸກຄົນ. ມີສິ້ນໄໝ ເສື້ອໄໝ ແລ້ວກໍຜ້າໄໝແມ່ນຫຍັງທຸກຄົນ. ດຽວຍ່າງເລາະເບິ່ງຕາມບັນຍາກາດນີ້ເນາະທຸກຄົນ, ຕິດຕາມໄປພ້ອມໆກັນເລີຍ. ຈົບໄປແລ້ວເນາະທຸກຄົນ ສຳລັບເຮົາໄປຍ່າງຢູ່ຕະຫຼາດເຊົ້າ ຈົນຊັ້ນລຸ່ມນີ້ເນາະ ຈົນຮອດຊັ້ນທີສີ່ຂອງຕຶກເບື້ອງຊ້າຍມືເຮົານີ້. ດຽວຈະພາທຸກຄົນຍ່າງໄປເບິ່ງອີກຕຶກໜຶ່ງ ຢູ່ຕຶກຂ້າງໆ ວ່າປີ 2024 ນີ້ເພິ່ນຂາຍຫຍັງ ຫຼືວ່າມີຫຍັງປ່ຽນແປງໄປບໍ່. ທາງໜ້ານີ້ ຢູ່ຈຸດນີ້ຈະເປັນທາງໜ້າເດີທຸກຄົນ ທາງປະຕູໂຂງເຂົ້າທາງໜ້າ. ໂຕຕຶກເບື້ອງຊ້າຍເນາະ ທີ່ພວກເຮົາຍ່າງໄປເມື່ອກີ້ນີ້ ດຽວຈະພາທຸກຄົນຍ່າງເຂົ້າໄປເບິ່ງຕຶກນີ້. ຫຼັງຈາກພາທຸກຄົນຍ່າງເລາະຢູ່ພາຍໃນຕຶກນີ້ແລ້ວເນາະ ແລ້ວກໍຈະພາທຸກຄົນຍ່າງອອກໄປທາງຫຼັງພຸ້ນເລີຍ ວ່າຈະພາທຸກຄົນໄປຍ່າງຫຼິ້ນຢູ່ທາງດົງປ່າລານເນາະທຸກຄົນ ຍ່າງເລາະຫຼິ້ນຊົມເມືອງ ຊົມບັນຍາກາດສອງຟາກທາງຂອງດົງປ່າລານນີ້ ຈົນໄປຮອດໂພນທັນພຸ້ນແຫຼະທຸກຄົນ. ໂຕໃດເປັນເສັ້ນທາງທີ່ເປັນຕາໄປຍ່າງຫຼິ້ນອອກກຳລັງກາຍ ກໍຈະພາທຸກຄົນໄປທ່ຽວຊົມນຳ. ໄປຈັ່ງໃດກໍຕິດຕາມໄປນຳເນາະທຸກຄົນ ວ່າບັນຍາກາດທາງໃນເປັນແນວໃດ ຢູ່ພາຍໃນຕຶກຕົວທີສອງນີ້. ກໍຈະປະມານນີ້ນະທຸກຄົນ ສຳລັບຢູ່ຕຶກໂຕເບື້ອງຂວາມືນີ້ ກໍຈະເປັນບ່ອນເຂົາເຈົ້າຂາຍເສື້ອຜ້າຄືກັນ ກັບສິນຄ້າອີ່ຫຍັງກໍບໍ່ຕ່າງຈາກຕຶກນັ້ນເນາະ ຈະມີຮ້ານຂາຍເຄື່ອງເສື້ອຜ້າ ເປັນກະປອກກະເປົາແບບນີ້ ແລ້ວກໍເຄື່ອງປະດັບ ເປັນຂາຍເຄື່ອງໂທລະສັບນຳ ກໍມີທັງແຜ່ນແພແບບນີ້ແຫຼະທຸກຄົນ ກໍປະສົມປະສານກັນໄປ ກໍບໍ່ຕ່າງຫຍັງຈາກຢູ່ຕຶກເບື້ອງນັ້ນເນາະ. ແລ້ວຕອນນີ້ພວກເຮົາກໍຍ່າງມາສຸດຂອງຕຶກແລ້ວເນາະ ຂອງຊັ້ນທີໜຶ່ງ. ຊັ້ນທີສອງກັບຊັ້ນທີສາມຂອງຕຶກນີ້ກໍບໍ່ຮູ້ວ່າເປັນແນວໃດ ຍັງບໍ່ໄດ້ຂຶ້ນໄປເທື່ອ. ພໍດີປວດຂາກ່ອນທຸກຄົນ. ຢູ່ບໍລິເວນທາງໂຕເຮົາຢູ່ດຽວນີ້ແມ່ນເປັນບ່ອນເຂົາເຈົ້າຕີຄຳເດີທຸກຄົນ. ແລ້ວກໍຈະຈົບຄລິບໄວ້ແຕ່ພຽງເທົ່ານີ້ແຫຼະທຸກຄົນ. ພໍດີຂາເປັນຕະຄິວຍ່າງມາຫຼາຍລະ ຈະຂໍຈົບຄລິບໄວ້ພຽງເທົ່ານີ້. ແລ້ວຄລິບວິດີໂອຕໍ່ໜ້າ ແລ້ວພົບກັນໃໝ່ເນາະ ທາງເສັ້ນທາງດົງປ່າລານ. ກໍຝາກທຸກຄົນຕິດຕາມເປັນກຳລັງໃຈໃຫ້ແດ່ເດີທຸກຄົນ.